ຕະຫຼາດຈອມທອງຕອນເຊົ້າໆ. ບັນຍາກາດກະ ໂອ້ ມື້ນີ້ຮູ້ສຶກວ່າຊິເຢັນໆ ຄືທີ່ຝົນຕົກ ຕົກຕະຫຼອດທັງຄືນ. ບັນຍາກາດທີ່ຕະຫຼາດຈອມທອງຕອນເຊົ້າເນາະ ຂອງເມືອງຄຳ ແຂວງຊຽງຂວາງ. ນີ້ມາຍ່າງຫຼິ້ນ ຕື່ນແຕ່ເຊົ້າມາລອງເລາະຕະຫຼາດເບິ່ງ. ບັນຍາກາດໂດຍລວມກະຄຶກຄື້ນດີ. ໄປທາງໃດເນາະ? ນີ້ຈະໄປທາງນີ້ລະ ຫຼືວ່າໄປແລ້ວນີ້? ໂຊນນີ້ກໍເປັນໂຊນຜັກ. ເບິ່ງວ່າ ຊີ້ນໝູດຳຫວາ? ໝູດຳໝູລາດເນາະ. ກິໂລເທົ່າໃດນີ້? ງາມໆ. ໄດ້ຫຍັງແດ່ລະ? ໄດ້ຫຍັງແດ່ລະ? ເປັນໄກນຳທ່ຽວເລີຍ. ນຳກົ້ນເຈ້ຕອນນີ້. ເອີ ເຂົ້າປຸ້ນແຊບ ມື້ວານນີ້ຣີວິວໄປ ມາຢູ່ນີ້ເນາະ. ເອີ ໝົດລິດໜຶ່ງວ່າຄືສອງສາມ ໝົດຫຼາຍເຕີບບໍ່? ຈົນ ຈົນວ່າເມົາ ແມ່ນເລີຍ. ໂອ້ ເຊອວກ ກໍແມ່ນ. ໄປໃສລະ? ໂອ້ ແທ້ ປາດິນຂະໜົມ. ຕອນໃຫຍ່ດີ. ຂະໜົມ. ບແທ້. ເຂົ້າຕົ້ມມັດ. ດຽວຂາກັບກໍປະມານວັນທີ 20 ປາຍ. ອັນນີ້ເປັນຂາຍເຫັດ ດຽວຈະເລືອກເບິ່ງຈັກເປົາສອງເປົາເດ້ ເອົາໄວ້ກັນ. ໂຕງາມ ແມ່ເຖົ້າເລີກເອົາເບິດລະ. ບ້ານເອື້ອຍຢູ່ໃສຄັບ? ບ້ານຫີນບໍ່? ອໍ ໂອ້ ອັນນ່າ ຝາກເບີໂທໄວ້ເດ້. ເທົ່າໃດເບີໂທ? 90020 900031866. ອໍ ໂດຍ ແມ່ອຸ່ນ ແມ່ອຸ່ນເນາະ ບ້ານຫີນ. ໂອ້ ດຽວຈະໄດ້ ຜູ້ໃດຢູ່ໃກ້ທາງນີ້ກະສາມາດສັ່ງເພິ່ນໄດ້ເດີ ຕາມເບີໂທນີ້ຂຶ້ນໜ້າຈໍໃຫ້ເນາະ. ນີ້ 900031866 31866 ເນາະ. ຝາກໄວ້ເດີ ເຫັດເຟືອງຊື້ເປັນເບົ້າເລີຍນີ້. ມາຕະຫຼາດນະ. ອາກາດເຢັນດີ ດຽວຈະອອກໄປກັນ. ຢ້ຽມ ນີ້ຄືບັນຍາກາດຕະຫຼາດເມືອງຄຳຕອນເຊົ້າ. ນີ້ກະຍັງບໍ່ໄດ້ເລາະແຂວງນະ ຕະຫຼາດໃຫຍ່ຢູ່. ຕະຫຼາດໃຫຍ່ ຕະຫຼາດຈອມທອງ ຕະຫຼາດເມືອງຄຳ. ບັນຍາກາດເຊົ້າໆ ເຢັນໆ ມື້ນີ້ຝົນຕົກ ເມື່ອຄືນນີ້ຝົນຕົກ ແລ້ວກະອາກາດມັນຈະເຢັນໆ.